ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ທາງແຂວງຈຳປາສັກເລັ່ງແກ້ໄຂບັນຫາຢາເສບຕິດ, ກຸ່ມແກ້ງສະແກມເມີຢ່າງຈິງຈັງ, ພ້ອມກັບຄວບຄຸມລາຍຮັບງົບປະມານໃຫ້ເຂັ້ມງວດ ແລະ ກໍຫັນເປັນດິຈິຕອນ. ໃນຕອນບ່າຍວັນທີ 24 ກໍລະກົດ 2026 ທີ່ເມືອງໂຂງ ແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມຄົບຄະນະບໍລິຫານງານພັກແຂວງຈຳປາສັກ ຄັ້ງທີ 5 ສະໄໝທີ 9. ໃນກອງປະຊຸມ, ທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ລາຍງານໃຫ້ທ່ານນາຍົກລັດຖະມົນຕີຊາບກ່ຽວກັບການນຳພາ ແລະ ຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງສະໄໝທີ 9 ໃນໄລຍະ 6 ເດືອນຕົ້ນປີ, ທິດທາງແຜນການໄລຍະ 6 ເດືອນທ້າຍປີ 2026 ແລະ ເນື້ອໃນຂອງການດຳເນີນກອງປະຊຸມຄັ້ງນີ້. ໂດຍສະເພາະການນຳພາຊີ້ນຳຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ຄະນະພັກແຂວງສືບຕໍ່ຍົກສູງບົດບາດການນຳພາຂອງພັກ, ຮັກສາຄວາມສາມັກຄີເປັນເອກະພາບພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ສືບຕໍ່ສຸມໃສ່ປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ບັນຫາກຸ່ມແກ້ງສະແກມເມີຢ່າງຈິງຈັງ, ເດັດຂາດ ແລະ ຕໍ່ເນື່ອງ, ຄຸ້ມຄອງເກັບລາຍຮັບງົບປະມານໃຫ້ເຂັ້ມງວດ ແລະ ເດັດຂາດ, ເລັ່ງລັດການຫັນເປັນທັນສະໄໝໃນລະບົບແທັກລິສ, ອີຊີແທັກ ແລະ ລະບົບການຊຳລະຜ່ານທະນາຄານໃຫ້ກວມເອົາບັນດາຫົວໜ່ວຍທຸລະກິດຢ່າງທົ່ວເຖິງ ເພື່ອອັດຊ່ອງໂຫວ່ການຮົ່ວໄຫຼຂອງງົບປະມານ. ຊຸກຍູ້ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າໃຫ້ເປັນຂະບວນການແຂງແຮງ, ຮັບປະກັນການສະໜອງສະບຽງອາຫານ, ຮັບໃຊ້ພາຍໃນແຂວງໃຫ້ພຽງພໍ ແລະ ສ້າງເງື່ອນໄຂໃຫ້ແກ່ການສົ່ງອອກຜ່ານດ່ານສາກົນທີ່ມີຢູ່ໃຫ້ຫຼາຍຂຶ້ນ, ເພີ່ມທະວີການກວດຄຸ້ມຄອງລາຄາສິນຄ້າ ແລະ ດຳເນີນມາດຕະການທາງກົດໝາຍຕໍ່ຜູ້ກັກຕຸນສິນຄ້າ ແລະ ກຸ່ມຄົນທີ່ເຄື່ອນໄຫວບໍລິການແລກປ່ຽນເງິນຕາຕ່າງປະເທດໂດຍບໍ່ຖືກຕ້ອງ. ພ້ອມກັນນັ້ນຍັງໄດ້ຊີ້ນຳໃຫ້ຮີບຮ້ອນຄົ້ນຄວ້າ ແລະ ວາງມາດຕະການແກ້ໄຂບັນຫາການປະລະການຮຽນຂອງນັກຮຽນ, ປັບປຸງສະຫວັດດີການ ແລະ ນະໂຍບາຍຕ່າງໆຕໍ່ຄູສອນ, ໂດຍສະເພາະຄູອາສາສະໝັກຢູ່ເຂດຫ່າງໄກສອກຫຼີກ ໃຫ້ມີກຳລັງໃຈປະຕິບັດໜ້າທີ່. ສຸມໃສ່ຍົກລະດັບການບໍລິການສາທາລະນະສຸກໃຫ້ແກ່ປະຊາຊົນຢູ່ຮາກຖານ, ກຽມພ້ອມຮອບດ້ານເພື່ອຮັບມືກັບໄພພິບັດທຳມະຊາດທີ່ອາດເກີດຂຶ້ນຢ່າງທັນການ. ສືບຕໍ່ເລັ່ງລັດການປັບປຸງກົນໄກການບໍລິຫານລັດໃຫ້ກະທັດຮັດ, ໂປ່ງໃສ ແລະ ວ່ອງໄວ, ໂດຍການຫັນເປັນລັດດິຈິຕອນຢ່າງເປັນຮູບປະທຳ, ເພີ່ມທະວີການບໍລິການຜ່ານປະຕູດຽວ ເພື່ອອຳນວຍຄວາມສະດວກໃຫ້ແກ່ການລົງທຶນ ແລະ ການບໍລິການປະຊາຊົນຢ່າງວ່ອງໄວ ແລະ ໂປ່ງໃສ.